ພິທີຕັ້ງເສົາເອກໂຄງການກໍ່ສ້າງອາຄານຮຽນຫຼັງໃໝ່ໃຫ້ໂຮງຮຽນມັດທະຍົມສົມບູນເມືອງເຟືອງ ແຂວງວຽງຈັນ ໄດ້ຈັດຂຶ້ນໃນວັນທີ 3 ພະຈິກ 2025 ນີ້ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ, ທ່ານ ຄຳເພັດ ຈັນສົມພູ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງເຟືອງ, ທ່ານ ນິກສັນ ພົມມະວິຈິດ ປະທານກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ, ມີທ່ານຫົວໜ້າພະແນກການກ່ຽວຂ້ອງຂັ້ນແຂວງ, ຫົວໜ້າຫ້ອງການຂັ້ນເມືອງ, ອຳນວຍການໂຮງຮຽນ ພ້ອມດ້ວຍຄູອາຈານເຂົ້າຮ່ວມ. ທ່ານ ນິກສັນ ພົມມະວິຈິດ ປະທານກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ໄດ້ກ່າວຕໍ່ພິທີວ່າ ໃນນາມສ່ວນຕົວ ແລະ ໃນນາມປະທານກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ໄດ້ຮັບກຽດອັນສູງສົ່ງທີ່ໄດ້ນຳເອົາຂອງຂວັນອັນລ້ຳຄ່າ ຈາກພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາມອບໃຫ້ຊາວເມືອງເຟືອງ ແລະ ຕົນເອງໄດ້ມີນ້ຳໃຈອຸປະຖຳກໍ່ສ້າງອາຄານຫຼັງໃໝ່ໃຫ້ໂຮງຮຽນມັດທະຍົມສົມບູນເມືອງເຟືອງ ແຂວງວຽງຈັນ ເຊິ່ງເປັນບ້ານເກີດເມືອງນອນຂອງຕົນເອງ. ໂຄງການກໍ່ສ້າງອາຄານຮຽນຫຼັງໃໝ່ນີ້ ມີມູນຄ່າກໍ່ສ້າງທັງໝົດ 6 ຕື້ກີບ, ໂດຍແມ່ນບໍລິສັດ KC ສຳຫຼວດອອກແບບກໍ່ສ້າງ ແລະ ຕົບແຕ່ງຈຳກັດ ເປັນຜູ້ສຳຫຼວດອອກແບບ ແລະ ທັງຮັບເໝົາກໍ່ສ້າງໂດຍກົງ. ໂຄງການນີ້ຕາມແຜນກໍ່ສ້າງແມ່ນຈະໄດ້ດຳເນີນເປັນເວລາ 6 ເດືອນຈຶ່ງສຳເລັດ ແລະ ມອບຮັບເປັນທາງການ. ອາຄານຮຽນຫຼັງນີ້ມີແຜນຜັງການຄິດໄລ່ອອກແບບຕາມມາດຖານດ້ານເຕັກນິກຂອງກະຊວງສຶກສາທິການ ແລະ ກິລາ, ໂດຍເປັນອາຄານສອງຊັ້ນ, ມີຂະໜາດກວ້າງ 9 ແມັດ, ຍາວ 35 ແມັດ, ມີເຈັດຫ້ອງຮຽນ, ໜຶ່ງຫ້ອງການຄູອາຈານ ແລະ ສາມາດບັນຈຸນັກຮຽນໄດ້ 200 ຫາ 300 ຄົນ. ພາຍຫຼັງກໍ່ສ້າງອາຄານຮຽນສຳເລັດ, ສາມາດຮອງຮັບລູກຫຼານນັກຮຽນຈາກ 14 ບ້ານທົ່ວເທດສະບານເມືອງເຟືອງ ແລະ ບ້ານອ້ອມຂ້າງ ເຂົ້າມາຊົມໃຊ້ອາຄານຮຽນຫຼັງນີ້. ໂຄງການກໍ່ສ້າງອາຄານຮຽນຫຼັງໃໝ່ແຫ່ງນີ້ ເປັນໝາກຜົນແຫ່ງຄວາມຕັ້ງໃຈອັນແຮງກ້າຂອງຕົນເອງ ແລະ ຄອບຄົວ ທີ່ຢາກກັບມາພັດທະນາບ້ານເກີດເມືອງນອນຂອງຕົນເອງ, ເຮັດໃຫ້ລູກຫຼານຊາວເມືອງເຟືອງມີໂຮງຮຽນທີ່ດີ, ມີການສຶກສາທີ່ມີຄຸນນະພາບ ແລະ ກໍຫວັງວ່າຈະເປັນການປະກອບສ່ວນອັນສຳຄັນໃນການພັດທະນາວຽກງານສຶກສາຂອງເມືອງເຟືອງ ແລະ ທັງຊ່ວຍພັດທະນາເມືອງເຟືອງ ເຊິ່ງເປັນເມືອງທ່ອງທ່ຽວແຫ່ງໃໝ່ນີ້ ໃຫ້ມີຄວາມຈະເລີນສີວິໄລຂຶ້ນເທື່ອລະກ້າວ ແລະ ຈະເປັນສ່ວນໜຶ່ງໃນການປະກອບສ່ວນພັດທະນາປະເທດຊາດເວົ້າລວມ, ເວົ້າສະເພາະການພັດທະນາຂະແໜງການສຶກສາ ແລະ ຊ່ວຍຫຼຸດຜ່ອນຄວາມທຸກຍາກຂອງປະຊາຊົນລົງເທື່ອລະກ້າວ. ໃນໂອກາດນີ້, ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ ຕາງໜ້າໃຫ້ຄະນະພັກຄະນະນຳຂອງແຂວງ ສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ແລະ ພະນັກງານຂອງກຸ່ມບໍລິສັດ ທີ່ໄດ້ໃຫ້ທຶນກໍ່ສ້າງອາຄານຮຽນຫຼັງນີ້, ເຊິ່ງຈະຊ່ວຍປະກອບສ່ວນໃນການສ້າງຫ້ອງຮຽນ, ຫ້ອງການ ແລະ ສິ່ງອຳນວຍຄວາມສະດວກດ້ານຕ່າງໆ ໃຫ້ກັບນັກຮຽນ ແລະ ຄູອາຈານ ແລະ ຫວັງຢ່າງຍິ່ງວ່າຄະນະພັກຄະນະນຳເມືອງເຟືອງ ແລະ ພາກສ່ວນທີ່ກ່ຽວຂ້ອງ ຈະພ້ອມກັນໃຫ້ຄວາມໃກ້ຊິດ, ຕິດຕາມ, ກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດການກໍ່ສ້າງອາຄານຮຽນຫຼັງນີ້ໃຫ້ສຳເລັດຕາມແຜນການ ແລະ ເຊື່ອໝັ້ນວ່າກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ແລະ ບໍລິສັດທີ່ຮັບເໝົາກໍ່ສ້າງຈະເອົາໃຈໃສ່ກໍ່ສ້າງອາຄານຮຽນຕາມມາດຖານເຕັກນິກ ແລະ ເຮັດໃຫ້ສຳເລັດຕາມແຜນການທີ່ໄດ້ກຳນົດໄວ້. ໃນໂອກາດດຽວກັນນີ້, ທາງບໍລິສັດໝື່ນລາວມາຍນິງ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ມອບເງິນສົມທົບທຶນກໍ່ສ້າງອາຄານຮຽນດັ່ງກ່າວ ໃຫ້ກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ຈຳນວນ 23,450,000 ກີບ ແລະ ທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ໃນນາມສິດເກົ່າຮຸ່ນທຳອິດຂອງໂຮງຮຽນ ມສ ເມືອງເຟືອງ ກໍໄດ້ມອບຄອມພິວເຕີໜຶ່ງຊຸດ ແລະ ເຄື່ອງກິລາຈຳນວນ 30 ຊຸດ ໃຫ້ແກ່ໂຮງຮຽນ ມສ ເມືອງເຟືອງອີກດ້ວຍ.